ແລ້ວການປະກອບກໍຄືເຮົາເຂົ້າໂປຣແກຣມໃນໝວດຂອງ Assembly ເນາະ ໃນໝວດຂອງ Assembly ຄືໝວດທີສອງ ການປະກອບ. ຈາກນັ້ນໄປເບົາເຊີເອົາໂຕທີ່ເຮົາແຕ້ມເມື່ອກີ້ນີ້ເນາະ ຄືວ່າຮູບສີ່ຫຼ່ຽມ ຮູບກັບສີ່ຫຼ່ຽມຫັ້ນ ໄປຊອກເບິ່ງມັນຢູ່ໃສບາດນີ້. ການເຊບໄປຢູ່ໃສລະບາດນີ້? ເຕັກເຂົ້າ ເລັກແຕງໂກ້ ຕິກເຂົ້າໄປ ມັນຈະໄດ້ຮູບແນວນີ້ຂຶ້ນມາແລ້ວ. ໄປເຂົ້າ Insert Component ອີກບາດໜຶ່ງ ເລັກແຕງໂກ້ມາ ເນີ້ຍ ປະກອບເນາະ ໃຊ້ຄຳສັ່ງ Match ຄລິກໃສ່ໜ້າ ດ້ານໜ້າ ແລະ ດ້ານຫຼັງ ເປັນຊັ້ນທີໜຶ່ງ. ດ້ານເທິງກັບດ້ານລຸ່ມ ດ້ານທີສອງ, ດ້ານຂ້າງກັບດ້ານຂ້າງ ດ້ານທີສາມ. ອັນນີ້ ແຕ່ຂອງເຮົາເຮັດເປັນຊັ້ນ ເປັນຊັ້ນເຕັມເລີຍເນາະ. ເຮົາກໍເອົາ copy ມາບາດນີ້ copy ມາໂລດ ຫຼາຍໆໂຕໂລດ. ຊັ້ນນີ້ກໍສ່ຳກັນ ຄືອັນນີ້ສ່ຳກັນ ຖືກ ອັນນີ້ສ່ຳກັນ ຖືກ ອັນນີ້ສ່ຳກັນ ຖືກ ນີ້ ມີຈັກອັນ ສາມອັນເນາະ. ອັນນີ້ຄືກັນ ອັນນີ້ກັບດ້ານລຸ່ມ ເປັນຊັ້ນໃນນີ້ເນາະ. ແລ້ວ copy ມາເບິດນີ້ແຫຼະ. Copy ໂດຍການຄລິກ Control ຄ້າງໄວ້ ແລ້ວເອົາເມົາສ໌ໄປກົດໃສ່ Path ແລ້ວດຶງອອກມາເນາະ ເອີ້ນວ່າການ copy. ນີ້ ຊ້ອນກັນເນາະ. ລັກສະນະນີ້ ເປັນຊັ້ນເປັນຊັ້ນໄປເນາະ. ເນີ້ຍ ເປັນລັກສະນະປານໃດຊີ້? ຢາກລົບກໍໄດ້ນະ ລົບອອກກໍໄດ້ຊີ້ເນາະ ຄລິກໃສ່ແລ້ວລົບ delete ອອກ ຄລິກຕົວງານ delete ອອກ. ນີ້ເນາະ. ເປັນລັກສະນະຈັ່ງຊີ້ເນາະ.